ຫັດປວກເດີທຸກຄົນ. ປ້າ ມີແຕ່ຂີ້ດິນເບິດ. ກິນໄດ້ຢູ່ບໍ່ຊະນີ້? ນີ້ເຈົ້າໄປຕັກນ້ຳບໍ່ກີ້ນີ້ນະ? ສຳພໍແລ້ວໄປຮອດເຮືອນບໍ່ເຫັນເຈົ້າ ເຫັນແຕ່ນ້ອງສາວເຈົ້າ. ຄັນເອົາຜົວນີ້ຊິບອກຢູ່ບໍ່ຊະນີ້? ບອກຢູ່ບໍ່? ເອົາເມຍບໍ່ບອກເຈົ້າ ບອກ ຄັນບອກເຈົ້າຊິໄປບໍ່? ໄປ. ສະບາຍດີທຸກຄົນ ສະບາຍດີຍາມເຊົ້າໆທຸກຄົນເດີ. ຕອນນີ້ຂ້ອຍເອງກໍຢູ່ທີ່ໝູ່ບ້ານຕະລິງທຸກຄົນ ກໍຈະໄດ້ເດີນທາງໄປໝູ່ບ້ານຕະລິງ ເພາະວ່າບໍ່ໄດ້ໄປຫາສາວວານ ແລ້ວກໍສາວນິງ ຫຼາຍໆຄົນທຸກຄົນເດີ. ນີ້ ຕອນນີ້ຂ້ອຍເອງກໍຢູ່ໃນບັນຍາກາດຕອນເຊົ້າໆທຸກຄົນ. ຕອນນີ້ກໍຊິໄດ້ ພຸ້ນ ກໍຊິໄດ້ເຂົ້າໝູ່ບ້ານຕະລິງທຸກຄົນເດີ ເພາະວ່າຍາມນີ້ຍາມຝົນຕົກທຸກຄົນ ຝົນຫາກະເຊົາມື້ນີ້ ເຫັນອາກາດກະຊິແຈ້ງໆແດ່ມື້ນີ້ທຸກຄົນເອີຍ. ເອົາ ຈັ່ງໃດກໍຊິເດີນທາງທຸກຄົນ. ຜູ້ທາງນັ້ນ ອັນນີ້ຄືເລົ້າເຂົ້າໃນໝູ່ບ້ານເດີທຸກຄົນ ເຫັນບໍ່? ເຂົາເຈົ້າຕັ້ງເລົ້າເຂົ້າແບບນອກບ້ານເລີຍ. ໂອ້ ທາງນີ້ເຂົາເຈົ້າດຳນາແລ້ວພີ່ນ້ອງເອີຍ ດຳນາຮຽບຮ້ອຍທາງນີ້. ໂອ້ ເຂົ້ານາງາມໆ ຂຽວໆ ພີ່ນ້ອງ ຕາສະອອນຫຼາຍ. ໝູ່ບ້ານຕະລິງ ເປັນໝູ່ບ້ານທີ່ວ່າມີນາຫຼາຍທຸກຄົນເອີຍ. ທາງນັ້ນກໍຈະເປັນພູເຂົາ ເປັນພູເຂົາ ດຳນາຮຽບຮ້ອຍທາງບ້ານຕະລິງ. ໂອ້ ດຳໄວຂະໜາດພີ່ນ້ອງ. ຊິໄປຫາສາວນິງກ່ອນວ່ານ້ອງຊິຢູ່ເຮືອນຫຼືບໍ່. ຖ້ານ້ອງບໍ່ຢູ່ເຮືອນແລ້ວກໍແລ້ວ ບໍ່ໄດ້ພໍ້ນ້ອງ. ໂອ້ ພີ່ນ້ອງເອີຍ ເອີຍ ຊິໄດ້ພໍ້ສາວນິງຫຼືບໍ່ ຍັງບໍ່ທັນໄດ້ຮູ້. ເລືອກທາງລະ ຈະເດີນຫ້ວຍ ນ້ຳເບັດແກມໄໝ? ບໍ່ໄດ້ພໍ້ສາວນິງຊ້ຳທຸກຄົນ ສາວນິງໄປຕັກນ້ຳ. ຈະໂດນເຈີໄປຈັດ ແຕ່ນົວ ໄດ້ຢາກກັນເນາະ ບໍ່ ກັນເນາະ ແຕ່ຢາກະລາວ. ອັນນີ້ເປັນສາວນາງເດີທຸກຄົນເດີ ສາວນາງ ນ້ອງສາວສາວນິງ. ມາຍັງໄກ່ຂຶ້ນຕອດອີກຊັ້ງ. ນີ້ຄືບັນຍາກາດຕອນເຊົ້າໆທຸກຄົນເດີ ບັນຍາກາດຕອນເຊົ້າໆ ແລ້ວກະດົນແລ້ວຂ້ອຍກໍບໍ່ໄດ້ເລາະບັນຍາກາດໃນໝູ່ບ້ານຕາລິງທຸກຄົນ ເພາະວ່າຝົນຕົກແຮງໆ ຫຼາຍມື້ເປັນທິດພຸ້ນແຫຼະ. ເອົາ ມື້ນີ້ທຸກຄົນ ມື້ນີ້ກໍມາຮອດເຮືອນສາວນິງແລ້ວ ໄປຫາກິນຍັງບໍ່ເຫັນນ້ອງໄດ້ເຫັດເດີທຸກຄົນເດີ. ເຫັດອີ່ຫຍັງນີ້? ເຫັດປວກເນາະ ເຫັດປວກເດີທຸກຄົນ. ປ້າ ມີແຕ່ຂີ້ດິນເບິດ ກິນໄດ້ຢູ່ບໍ່ສາວນິງ? ຊິແກງບໍ່? ແກງກັບໜໍ່ໄມ້ເນາະ. ລ້າງຖ້ວຍແລ້ວຊິແກງໜໍ່ໄມ້ບໍ່ສາວນິງ? ບໍ່ ແກງເຫັດ. ຊາວບ້ານເຂົາເຈົ້າໄປຕັກນ້ຳທຸກຄົນ. ກີ້ນີ້ເຈົ້າໄປຕັກນ້ຳບໍ່ກີ້ນີ້ນະ? ສຳພໍແລ້ວໄປຮອດເຮືອນບໍ່ເຫັນເຈົ້າ ເຫັນແຕ່ນ້ອງສາວເຈົ້າ. ໄປກັບໃຜ? ໄປກັບດາວ. ສາວດາວ ສາວລາວ ດາວ ນ້ອງສາວລາວ ນ້ອງສາວລາວ ສາວດາວ. ມື້ນີ້ກໍນ້ອງກໍຢູ່ເຮືອນນະທຸກຄົນເດີ. ມື້ວານນີ້ໄປໃສມື້ວານນີ້? ຢູ່ເຮືອນຄືເກົ່າ. ອໍ ຄິດວ່ານ້ອງໄປໄຮ່ ເສຍຫຍ້າໄຮ່ແລ້ວລະບໍ່? ຍັງບໍ່ແລ້ວ. ຝົນຕົກ ເສຍບໍ່ໄດ້. ຂີ້ຄ້ານຕາກຝົນ ນີ້ ອົງຂີ້ຄ້ານສອງແລ້ວບາດນີ້. ມາເບິ່ງນ້ອງປູກອັນນີ້ທຸກຄົນເດີ ມະເຂືອເທດ. ປ້າ ມະເຂືອເທດຫຼາຍເລີຍ. ນີ້ຄືປູກໝາກໝີ່ ໝາກໝີ່ເປື່ອຍບໍ່ສາວນິງ? ຈ້າ ອີ່ພໍ່ແຫຼະ. ບໍ່ ອີ່ພໍ່ບໍ່? ກາໄວ້ເດີ ມີແຕ່ກາໄວ້ ແລ້ວກໍຊິມາປູກ. ເອົາ ຕອນນີ້ນ້ອງກໍຊິແກງໜໍ່ໄມ້ ຫຼືວ່າຊິແກງເຫັດເດີທຸກຄົນ. ໄດ້ເຫັດປວກມາ ແຕ່ວ່າເຫັດປວກກໍຊິ້ນນ້ອຍໆ ບໍ່ໄດ້ໃຫຍ່ເດີທຸກຄົນເອີຍ. ມັນບໍ່ຄ່ອຍໄດ້ງາມປານໃດນີ້ ມັນແຕ່ຂີ້ດິນ. ເປັນຕາກິນຢູ່ບໍ່? ລ້າງບໍ່? ນ້ອງຊິລ້າງເຫັດປວກເດີທຸກຄົນ. ຊິເຮັດເມນູເຫັດປວກແຫຼະມື້ນີ້ນະ. ດົນແລ້ວບໍ່ໄດ້ໄປຫາສາວນິງນີ້ເປັນເດືອນ ເກືອບ 2 ເດືອນ. ຄິດວ່າສາວນິງນະເອົາຜົວແລ້ວ. ມາຮອບນີ້ກໍຄືເກົ່າ ຢູ່ເຮືອນຄືເກົ່າ. ຄັນເອົາຜົວນີ້ຊິບອກຢູ່ບໍ່ສາວນິງ? ບອກຢູ່ບໍ່? ເອົາເມຍບໍ່ບອກເຈົ້າ? ບອກ ຄັນບອກເຈົ້າຊິໄປບໍ່? ໄປ. ຢອກກັບນ້ອງນະທຸກຄົນ ດົນແລ້ວບໍ່ໄດ້ເຫັນໜ້ານ້ອງ ກະຄິດຮອດ. ປ້າ ຖ້ວຍມີແຕ່ຂາວໆເນາະ ນ້ອງນ້ຳ ນ້ອງລ້າງໃສ່ສະໄລຕະຫຼອດ. ຖ້ວຍກໍຂາວ ຄົນກໍຂາວພ້ອມອັນນີ້. ເປັນແນວໃດ ເຂົ້າໄຮ່ງາມບໍ່? ບໍ່ງາມເລີຍ. ແຕ່ຂ້ອຍເຫັນໝາກແຕງເຈົ້າພຸ້ນ ຢູ່ພຸ້ນ ເຫັນໝາກແຕງເຈົ້າ. ຜູ້ໃດມີໝາກແຕງນີ້ ເຂົາວ່າເຂົ້າໄຮ່ງາມເດ້. ບໍ່ ບໍ່ງາມ ມັນຕາຍເບິດ. ບໍ່ງາມ. ເອົາໝາກແຕງໄຮ່ຢູ່ໃສນະ? ຢູ່ພູບໍ່? ລ້າງເອົາຂີ້ດິນອອກ. ມັນຢູ່ຫົວໂພນບໍ່? ຢູ່ບໍ່? ໜ້າໄມ່ໄດ້. ແມ່ນບໍ່ເບຍ? ແມ່ນນະ ຕ້ອງລົງເບ. ຕາມຄວາມເຊື່ອຖືຂອງອີ່ແມ່ເພິ່ນເນາະ. ຄັນເຫັດປວກນີ້ອອກນີ້ ສະແດງວ່າຝົນນີ້ຊິເຊົາຕົກເນາະ. ຄັນຝົນແບບຍາມແດດນີ້ ຄັນເຫັດປວກອອກແລ້ວກະຝົນຊິຕົກ. ເຂົາກໍແບບຈື່ຕາມສະພາບແວດລ້ອມ ຈື່ເອົາ. ແກງໃສ່ໜໍ່ໄມ້ບໍ່? ແກງມີແຕ່ເຫັດ. ລ້າງກັນເນາະ. ຕ້ອງໃຊ້ຄວາມອົດທົນ. ມີແຕ່ຂີ້ດິນເດີທຸກຄົນເດີ. ເຫັດປວກນີ້ບໍ່ໃຫຍ່ເນາະ ນ້ອຍໆໜຶ່ງ. ຄັນເຫັດປວກຢູ່ພູ ປາໂຕ ໃຫຍ່ກໍໃຫຍ່. ເອົາ ເພື່ອຊິລ້າງໄດ້ທຸກຄົນເດີ ບໍ່ແມ່ນເລື່ອງງ່າຍ. ປາ ແດດອີ່ຫຼີມື້ນີ້. ຫາກະເຫັນແດດມື້ນີ້ທຸກຄົນເອີຍ ເປັນທິດສອງທິດແຫຼະ. ໄດ້ແລ້ວເນາະ ທິດໜຶ່ງຝົນຕົກເນາະ ສອງທິດບໍ່? ສອງທິດພຸ້ນ. ຂ້ອຍຈົນໄປບໍ່ໄດ້ເລີຍ ບ້ານສາວນິງ. ນ້ຳຫ້ວຍນະໃຫຍ່ ຢູ່ໃນທາງນະ ມັນໃຫຍ່ ໄປບໍ່ໄດ້ ຂ້າມບໍ່ໄດ້. ເຂົ້າເມືອງແຮງກະເຕັກແລ້ວ ເຂົ້າເມືອງ. ຄັນຢູ່ໃນເມືອງ ເຂົາຊື້ໄດ້ໂລ 150,000 ເດ້ ເຂົາຊື້ເຫັດປວກ. ແຕ່ວ່າເຫັດອັນນີ້ເປັນສີດຳໆເນາະ. ຄັນຢູ່ພູນັ້ນສີຂາວໆເດ້ ສາວນິງເອີຍ. ມີຫຼາຍແບບ ມີຫຼາຍແບບເນາະ. ຊິເຮັດແກງໜໍ່ໄມ້ ແກງເຫັດແລ້ວບາດນີ້. ປ້າ ບໍ່ອອກເລີຍເນາະ ລ້າງຍາກແທ້ໆ. ຂະໜາດນັ້ນ ໂຕນັ້ນກໍຍັງບໍ່ອອກເລີຍ ຍັງເຫັນສີແດງໆຢູ່ ມັນຕິດຫົວໂພນເລີຍແບບນີ້ນະ. ອາຫານບ້ານເຮົາກໍແບບນີ້ເນາະ ສາວໜິງເນາະ ໄດ້ເຫັດກິນເຫັດ ໄດ້ ປູ ຊ່ວງນີ້ມີແຕ່ເຫັດກັບໜໍ່ໄມ້ແຫຼະ. ເປັນຊົ່ວໂມງພຸ້ນລະ ເພື່ອຊິແລ້ວນະ. ເບິ່ງຄັກແລ້ວທຸກຄົນນະ ເບິ່ງແດດຂະໜາດພີ່ນ້ອງ. ທາງນັ້ນກໍຝົນຕົກ ແບບໃນພູໃນໝູ່ບ້ານສາວໜິງນີ້ ສ່ວນຫຼາຍມັນຈະຕົກຕະຫຼອດແຖວນີ້. ໂອ້ຍ ແດດເດ້. ຄັນແດດຫຼາຍກໍບໍ່ເອົາອີກ ຄົນເຮົາເນາະ ຝົນຫຼາຍກໍບໍ່ເອົາອີກ. ເທວະດານີ້ຈັກຊິເອົາແນວໃດແລ້ວກັບຄົນ. ຄັນແດດນີ້ຍັງຢາກໄດ້ຝົນແຫຼະ ຄືຊ່ວງສັກໄຮ່ເນາະ. ຝົນບັດບໍ່ຕົກ ຍາມບໍ່ໄດ້ຢາກໄດ້ນ້ຳຝົນນະຕົກ. Bơn teng kẻ liêm pơkŏ. Bơn. Kẻ thế bơn. Kẻ đây. Kẻ mò, kẻ mò kì nó tiah thằng. Kẻ mò tem nó. Bơn qua chào. Tại bơn qua, mình dọ nó. Dun đá na cha lai. Nang ni. Sai hẹn bộ cha. Tem thằng kẻ mò tem nó tiah. Keriang. Keriang. Nya pelik lah. ສາບຣູເດີທຸກຄົນເດີ ໄປເອົາ. ລອງເນາະ ປືນກະຕ່າຍ ລອງປິ ອັນເອີ ໄຫນມັນລຸອັງເບ ຮະ ນັກອັງລຸອັງ ກິໂລຕຶງບໍ່ເບົາຄັນຮອງ ກໍບາຍເລີຍ ຟັງບໍ່ເບົາ ເຈັບໂລ ເຈັບໂລຫັ້ນນະ ແຕ່ຈຸດ ສຳພໍແລ້ວ ບໍ່ໄດ້ຖືກນ້ຳຝົນ ຖືກນ້ຳຝົນ ໂອ້ ຊົ່ວໂມງໜຶ່ງແລ້ວ ລ້າງແບບນີ້ນະ. ຍັງບໍ່ໄດ້ກິນເຂົ້າທ່ຽງຊ້ຳ. ແມ່ນຊະບໍ່? ຕອນເຊົ້ານະກິນຫຍັງ? ກິນ ໜໍ່ໄມ້ ໝາກແຕງ ໝາກແຕງ ກິນເຂົ້າກັບໝາກແຕງເນາະ. ຕ້ອງໃຊ້ຄວາມອົດທົນເດີທຸກຄົນເອີຍ ລ້າງເຫັດອັນນີ້ ເບິ່ງມີແຕ່ຂີ້ດິນ ຈັກໜ້ອຍຊິເປັນໄຂ້ຍ້ອນຂີ້ດິນນີ້ແຫຼະ. ເກະຕາ ເຄືກັນນະ ປຸມຕະລຸມເລີຍ ເບິ່ງເບິ່ງ. ໂອ້ ຕອນນີ້ທຸກຄົນເອີຍ ຈະຄືໄປສັ່ງອັນນີ້. ຈະໄດ້ຫຼາຍໆເດ້ເນາະ ໄດ້ຫຼາຍໆ ແລ້ວກໍເຮົາກໍຕົ້ມ. ອຸ້ຍ ຫຼາຍແບບນີ້ບໍ່ເອົາ ບໍ່ເອົາເນາະ ຂີ້ຄ້ານລ້າງ. ໄດ້ຫຼາຍໆ ແລ້ວກໍຂວດເອົາ ໃສ່ໝ້ວຍ ແລ້ວກໍຈ້ຳແຈ່ວຄັກ. ຄັນມັນສະອາດມັນຂາວ ຂ້ອຍຢາກໄດ້ຫຼາຍນັ້ນ. ແມ່ນບໍ່? ມັນເປື້ອນຂີ້ດິນຫຼາຍ. ຊື້ເອົາ ເຫັດນາງຟ້າເດ້ ເຫັນບໍ່? ເຄີຍກິນບໍ່ເຫັດນາງຟ້ານະ? ແຊບເດ້ ເຫັດນາງຟ້າ ເຫັດນາງຟ້າໂລ ໂລໜຶ່ງ 25,000 ກີບ. ສະມານັ້ນນະ ເຈົ້າເບິ່ງແມ່ນໄດ້ແກະນີ້ເຮົາ ເດ້ ແກະນີ້ ແຕ່ຈຸດນະ ເອີ ເບິ່ງເດີອັນນັ້ນເດັດເຮົາ. ແຕ່ເລັກໄມ່ດັງ ກໍນີ້ເປັນ ຕະຄລິບ ເປັນ ເປັນເຟສ ດົມເດີອັນນັ້ນນະ ມັນຕົກຍັງເສຍເຈ ເດັກຫາອ່ອນຫອມເດັດກີ້. ເຈົ້າເຊາະ ຕະເບິ່ງ ທາງເຮົາ ເບິ່ງມາກາລາເນຍ ເຊິ່ງເນາະ ກໍຈຸກຈຸກ ທາງເບິ່ງເນຍ ເຮັດເຮົານະ. ເດັກໃຫ້ເອົານັ້ນຫອມເດັດຈຸກກີ້ ເຮັດມັນສັບໆ. ຮະ? Dra nă, tơdĕ kơ yai pơcha dra. Dra nă, nă, dra hĕt nang pha. Lơmbôr. Tơdang tiang dra nă. Dra jiăng. Dra jiăng. Kơ nĕ dra nă kơ mui. Dra nă đŏ. Hĕt khĕm, hĕt khĕm kơ kơn. Yua tơdang mă hĕt khĕm, pên tơk lăp hĕt khĕm lah. Kơ mă dra, dra.ພໍແຮງພີ່ນ້ອງເອີຍ ເພື່ອຊິໄດ້ກິນແກງເຫັດສາວນິງ. ຫິວເຂົ້ານີ້ສະຫຼົບກ່ອນແລ້ວຈັກໜ້ອຍ. ຄັນຝົນຕົກນີ້ບໍ່ໄດ້ເສຍໃຫ້ ຫຍ້າໃຫ້ເນາະ. ຄັນຝົນບໍ່ຕົກນີ້ໄປເສຍ. ຝົນຕົກຫຼາຍກໍບໍ່ດີອີກ. ສາວສະເກັດຢູ່ເຮືອນບໍ່ ສາວສະເກັດ? ມາຫວ່ານດົງບໍ່? ດົງ. ຈື່ແລ້ວຕົງນີ້ແຫຼະ. ຈື່ ມາເລີຍເຮັດເຣງກະມາ ມາ. ແນວທີ່ມາຢູ່ເມືອງວ່າເຣງມາຕັນບໍ່? ກະນັ້ນນະຕັນ? ຕັນຢູ່ໂກນກີພຸດຕິ. ຢູ່ໂກນໄທ. ມັນເລີຍ. ຈັກໜ້ອຍໄປສອນບໍ່ ຈັກໜ້ອຍ ສອນປາບໍ່ ຈັກໜ້ອຍ? ຄ້ານໄປ. ສອນບໍ່ເປັນ. ສອນບໍ່ເປັນ. ອັນບໍ່ແມ່ນອາຊີບຂອງຂ້ອຍ. ເດີນສະຫວັນໄປສອນ ໄປສອນເອົາກຸ້ງ. ມັນນາງຕິງນະ ປະຕະຕົວະແສງ ມັນປະຕະຕົວະເລີຍ. ຕົນປະເລີຍ. ຄືຈະຈາກທາງໃດກໍຕາມເບິ່ງໄປແລ້ວ. ສອນກຸ້ງສອນປາຈະບໍ່ເກັ່ງເນາະ. ຄັນເພິ່ນເມຍນ້ອງແນະ ຊະຕາລອຍຮະ ກຽງຕາລອຍນະ ຫາຍ ແລ້ວລຸງໆ ເນຍນະ ກຽງ ກຽງຕິ ຄັນປືດ ມາແທດ ໂອ້ຍ ມາຕະໄງແທດຕະຮະ. ມັນເປັນເມຍແທດຕະ ສະໂມງວຽກເຕີ ເພື່ອຊິແລ້ວເນາະ ເບິ່ງທຸກຄົນເອີຍ ຍັງຫຼາຍເຕີບເດ້. ປາ ເອົາບ່ວງແດ່ມາຂູດ ຂູດ ຂູດ ຈັກໜ້ອຍກ່ອນ ເພື່ອຊິໄດ້ກິນທຸກຄົນເອີຍ. ເຫັດປວກນີ້ນະ ມັນອອກຢູ່ໃນຫົວໂພນນີ້ແມ່ເພິ່ນວ່າ. ຄັນຜູ້ບ່າວຫິວເຂົ້ານີ້ແລ້ວ ຜູ້ບ່າວນີ້ຫາຍກ່ອນແຫຼະ. ດີແລ້ວສາວນິງຫິວເຂົ້າຕອນນີ້ ຍັງບໍ່ທັນໄດ້ກິນເຂົ້າທ່ຽງເນາະ. ຖ້າກິນເຫັດນີ້ແຫຼະທຸກຄົນເອີຍ. ຊິເຮັດອີ່ຫຍັງນະ ຕຳແຈ່ວບໍ່? ຮະ ຕຳໝາກເຜັດ ໝາກເຜັດດິບເດ້ເນາະ. ເກັບມາແຕ່ໄຮ່ບໍ່? ເອົາ ລະວັງຖືກຕາເດີ. ເດ້ ກະດອນໃສ່ເສື້ອແຫຼະ. ຕຳໝາກເຜັດ ແລ້ວກະຊິໃສ່ແກງເຫັດເດີທຸກຄົນ. ໂອ້ ແຕກໄວແທ້ ມັນແຫຼກໄວແທ້. ມັນແຫຼກຫຼາຍກໍບໍ່ແຊບບໍ່? ເອົາໄວ້ພໍດີ ພໍດີພະດາມເນາະ. ນີ້ໃສ່ກັບຜັກບົວ ໃສ່ບໍ່ຜັກບົວ? ໃສ່ ໃສ່ເນາະ. ນີ້ຜັກບົວ ເກັບມາແຕ່ ໜ້າຈະເກັບມາແຕ່ປ່າແຫຼະ. ຢູ່ເຮືອນນ້ອງບໍ່ມີຜັກບົວ. ໃສ່ເກືອໄປນົວເລີຍເນາະ. ປຸງມາແຕ່ພຸ້ນລະໄດ໋ທຸກຄົນເດີ. ໃສ່ນ້ຳຫຼາຍຈັກໜ້ອຍ ເປັນນ້ຳເດີ. ຕົ້ມໃສ່ໜໍ່ໄມ້ເຈົ້າ? ຕົ້ມຢູ່ເຮືອນບໍ່? ຄິດວ່າຊິຕົ້ມຢູ່ໃນຕາລາງເຮືອນ. ເອົາ ທຸກຄົນ ມາເບິ່ງນ້ອງເຮັດກິນ ແກງໜໍ່ໄມ້ ບໍ່ແມ່ນແກງໜໍ່ໄມ້ ແກງເຫັດ ແກງເຫັດກັບໜໍ່ໄມ້ ແກງເຫັດປວກ. ນີ້ເຮືອນຂອງນ້ອງທຸກຄົນເອີຍ ດັງໄຟ ດັງໄຟແລ້ວກໍເປົ່າໄຟອີກ. ໃສ່ແລ້ວບໍ່ຫົວຂ່າ? ອັນນີ້ຄືຫົວຂ່າ ຮຽບຮ້ອຍແລ້ວເນາະ. ໃສ່ຢູ່ບໍ່? ຫຶ? ບໍ່ໃສ່ບໍ່? ບໍ່ໃສ່ນະ. ຈະບໍ່ໃສ່ເລີຍ? ໂອ້ ໃສ່ແຕ່ຜັກອີ່ຕູ່. ບໍ່ເຄີຍໃສ່ເລີຍ ແກງເຫັດ. ອໍ ແກງໜໍ່ໄມ້ໃສ່ບໍ່? ບໍ່ໃສ່. ແກງເຫັດໃສ່ໄດ້ ແກງໜໍ່ໄມ້ລະບໍ່ເຄີຍເຫັນເຂົາໃສ່. ແກງເຫັດຂ້ອຍກໍບໍ່ເຄີຍເຫັນເຂົາໃສ່ຄືກັນ. ແມ່ນບໍ່? ແຕ່ຂ້ອຍໃສ່ເດ້. ຂ້ອຍບໍ່ໃສ່. ເອົາ ມາລອງກິນຝີມືສາວ. ເຂົາໃສ່ແຕ່ໜໍ່ໄມ້ສົ້ມແຕ່ບໍ່ມີ. ສາວນິງເດີທຸກຄົນເດີ ເພາະວ່າດົນແລ້ວບໍ່ໄດ້ຊີມຝີມືນ້ອງ. ແກງເຫັດແບບທຳມະຊາດ ແກງເຫັດທຳມະຊາດ. ຄວັນກໍ ໂອ້ ເປັນເລື່ອງ ໂອ້ ຄວັນອີ່ຫຼີທຸກຄົນເອີຍ. ຜູ້ ເຮີ້ຍ ແມ່ນຫຍັງນະ? ຊີ້ນ ຮະ? ມາເຮືອນຊານຂອງສາວນິງ ໂອ້ ທຸກຄົນເອີຍ ນ້ອງນີ້ຂະຫຍັນ ນ້ອງຍັງບໍ່ທັນໄດ້ກິນເຂົ້າທ່ຽງໃດ ມາແລ້ວກໍເຮັດກິນໂລດ. ສຸກແລ້ວບໍ່? ສຸກໄວແທ້ໆ. ກິນແກງເຫັດເດີທຸກຄົນເດີ. ອີ່ແມ່ເຈົ້ານະກິນແລ້ວບໍ່ເຂົ້ານະ? ຍັງ. ຜູ້ໃດໄປຫາໜໍ່ໄມ້? ນາງ. ສາວນາງ. ເຈົ້ານະໄປຕັກນ້ຳ ແບ່ງກັນເຮັດເດີທຸກຄົນເອີຍ ແບ່ງກັນເຮັດ ແບ່ງກັນໄປ ຊອກເອື້ອຍນ້ອງເພິ່ນ ສາວນິງ ສາວນາງ. ເອົາລະແມ່ເຈົ້າ. ນີ້ທຸກຄົນ ແກງເຫັດ ແກງເຫັດປວກ. ແມ່ນຫຍັງນະ ເຂົ້າບໍ່? ໂອ້ ເຂົ້າຄືມາຫຼາຍແທ້ເນາະ. ມັນເຫຼືອຕິບບໍ່ ໄວ້ຢູ່ພຸ້ນນະ? ເອົານີ້ແມ່ ກິນ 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 ກິນ. ພໍ່ເຈົ້ານະຂຶ້ນພູໄປຫາກິນບໍ່? ນີ້ທຸກຄົນ ອາຫານບ້ານເຮົາກໍສ່ຳນີ້ແຫຼະ ນ້ອງແກງເຫັດສູ່ກິນເດີທຸກຄົນ. ແຊບໆນຳກັນ.